ຕາມເບິ່ງນີ້ໜ້າຈະບໍ່ໄດ້ປາແລ້ວແນວນີ້ ສວບແລ້ວ. ເອົາ ໄດ້ອີກແລ້ວ ໂຕນີ້ນີ້ໃຫຍ່ ໄດ້ແລ້ວທຸກຄົນ ນີ້. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍຸບ. ວັນນີ້ບ່າວຍຸບກະລົງໄປຊິດເບັດຕໍ່ອີກ ເພາະວ່າເຮົາຊິດເບັດຊຸດກ່ອນນີ້ສາຍເບັດຂາດ ເຮົາກະເລີຍບໍ່ໄດ້ຊິດເບັດ. ວັນນີ້ນີ້ເຮົາລົງມາເອົາຄືນອີກ ເພາະວ່າຊຸດກ່ອນນີ້ເຮົາບໍ່ໄດ້ ເຮົາລົງອີກເທື່ອທີສອງ. ໂອເຄ ແຕ່ທຸກຄົນສາມາດຕິດຕາມວິທີການຊິດເບັດຂອງເຮົາໃນວັນນີ້. ຕອນນີ້ນີ້ເຫຍື່ອເບັດເຮົາກະໃສ່ລຽບຮ້ອຍ ເອົາໄສ້ເດືອນມາໃສ່ ແມ່ນແຕ່ເຮົາຈະຊິດລົງລຸ່ມ. ຫຼັງຈາກຮອດຫ້ວຍບ່ອນຢູ່ລຸ່ມຫັ້ນ ມັນມີແຍກຢູ່ຫັ້ນ ຫ້ວຍສອງສາຍມັນໂຮມເຂົ້າກັນ ເຮົາຈະກັບຄືນອີກ ຊິດໄປເບື້ອງເທິງ. ແຕ່ເຮົາຊິເລີ່ມເລີຍ. ຢູ່ນີ້ນີ້ໜ້າຈະບໍ່ມີແລ້ວ. ໄປບ່ອນໃໝ່. ບ່ອນນີ້ແຫຼະ ບ່ອນສາຍເບັດຂາດ ເຮົາຊິດວັນກ່ອນ. ດຽວນີ້ນີ້ມັນບໍ່ສວບກິນແລ້ວ. ໂອ້ ມີແຕ່ເຮົາຊິລົງເລີຍ. ໂອ້ ຊິໄດ້ປາຢູ່ບໍ່ແບບນີ້? ຢູ່ເທິງຫັ້ນໂຕໜຶ່ງແລ້ວ ມັນສວບກິນ ແຕ່ວ່າມັນຫຼຸດ ຫຼືວ່າເບັດນີ້ມັນໃຫຍ່ໂພດບໍ່? ເຮົາຊິລອງເລີຍ. ໂອ້ ບໍ່ມີ ແຕ່ເຮົາຊິລົງລຸ່ມເລີຍ. ຕາຍແລ້ວ ບໍ່ມີປາ ຫຼືວ່າມັນເປັນຍ້ອນນ້ຳຂຸ່ນຢູ່ບໍ່ ປາມັນເລີຍບໍ່ສວບກິນ. ທັງບໍ່ມີ ປາກັ້ງນີ້ ຖ້າວ່າມີນີ້ມັນອອກໄວຂະໜາດ. ໂອ້ ເຮົາລົງຊິດເບັດມື້ນີ້ນີ້ ຍັງບໍ່ທັນໄດ້ພໍໂຕ. ຕອນນີ້ເຮົາຍ່າງລົງກະໃກ້ຮອດບ່ອນຫ້ວຍໂຕນີ້ໂຮມເຂົ້າກັນ ຫຼືວ່າຍ້ອນນ້ຳມັນຂຸ່ນນີ້ບໍ່ ຈຶ່ງບໍ່ໄດ້ປາ. ເຮົາຊິດລົງແຕ່ລຸ່ມ ບໍ່ແມ່ນ ເຮົາຊິດລົງແຕ່ເທິງລົງລຸ່ມນີ້ກະ ມັນສວບກິນແຕ່ໂຕດຽວຫັ້ນແຫຼະ ແຕ່ວ່າມັນຫຼຸດ ກໍເລີຍບໍ່ໄດ້. ບໍ່ມີ ຕາມຄິດວ່າແມ່ນມັນບໍ່ເຫັນ. ໂອ້ ເຮົາຍ່າງລົງກະຈົນຮອດບ່ອນຕາດທີ່ມັນສູງ ແຕ່ວ່າປານີ້ເຮົາຍັງບໍ່ທັນໄດ້ພໍໂຕ. ຕາຍແລ້ວນີ້ ສົງໄສຊິໄດ້ຈ້ຳແຈ່ວແລ້ວ. ເປັນເພາະນ້ຳນີ້ຂຸ່ນແລ້ວຈຶ່ງບໍ່ໄດ້ປາ. ເຮົາຍ່າງລົງກະຈົນຮອດນີ້ ຮອດບ່ອນມັນໂຮມເຂົ້າກັນ. ປານີ້ເຮົາຍັງບໍ່ທັນໄດ້ພໍໂຕຊ້ຳ ມີແຕ່ເຮົາຊິລົງລຸ່ມເລີຍ. ຫ້ວຍເບື້ອງນີ້ນີ້ນ້ຳໃສ. ຕາມເບິ່ງນີ້ໜ້າຈະບໍ່ໄດ້ປາແລ້ວແນວນີ້. ຊິດໄປຊິດມາກໍບໍ່ໄດ້ປາ. ໂອ້ ດກໍເລີ່ມອອກແລ້ວຕອນນີ້. ໂອ້ ມີແຕ່ຊິໄດ້ກັບຄືນເດ້ຈັກໜ່ອຍ. ຕອນນີ້ກໍຍັງບໍ່ທັນໄດ້ພໍຕໍ່ຊັ້ນ. ໂອ້ ເມື່ອຍຊື່ໆ. ເຮົາກັບຄືນກໍໜ້າຈະບໍ່ໄດ້ແລ້ວແນວນີ້ ເພາະວ່ານ້ຳມັນຂຸ່ນ. ຊິລົງຮອດນີ້ແຫຼະ. ຫຼັງຈາກເຮົາຊິດເບັດແລ້ວນີ້ ເຮົາກັບເລີຍ ເພາະວ່າລົງລຸ່ມກະໜ້າຈະບໍ່ໄດ້ແລ້ວ. ໄປແລ້ວ ອັນນີ້ລົງຊິດເບັດກະບໍ່ໄດ້ປາ ມີແຕ່ເຮົາຊິຍ່າງເມືອຊິດເບັດເບື້ອງເທິງອີກ. ເຮົາຄິດວ່າເຮົາລົງມານີ້ນີ້ ເຮົາໄດ້ປາ ສຸດທ້າຍອັນບໍ່ໄດ້ພໍຕໍ່ຊ້ຳ. ໂອ້ຍ ອອກຫາກິນຫຼັງປ່ວຍນີ້ບໍ່ຄ່ອຍໄດ້ສັດ ໃສ່ກັບກະບໍ່ຄ່ອຍຖືກປານໃດ ຊິດເບັດກະບໍ່ໄດ້. ຍັງແຕ່ເຮົາຊິລົງຫ້ວຍອີກ ເພາະວ່າມີໂອກາດ ເພາະວ່າຊ່ວງນີ້ກະເປັນຊ່ວງລະດູໜາວ. ລົງຫ້ວຍກະແບບເຮົາມຸດບໍ່ໄດ້. ເຮົາຍ່າງເມືອກະຮອດບ່ອນມັນໂຮມກັນແລ້ວ. ເຮົາຈະເມືອທາງນີ້ແຫຼະ ເພາະວ່າໂຕນີ້ນີ້ເຮົາໄປກະປາກັງນີ້ບໍ່ຄ່ອຍມີ. ຖ້າມີກະມີແຕ່ປາພັນ ແຕ່ວ່າເບັດເຮົານີ້ມັນໃຫຍ່ ມັນບໍ່ຖືກ. ມີແຕ່ເຮົາຊິຍ່າງເມືອເລີຍ. ຖ້າວ່າບ່ອນໃດເຮົາໄດ້ປານີ້ ເຮົາຈະພັກເຮັດກິນກ່ອນ. ແຕ່ວ່າອັນນີ້ເຮົາຍັງບໍ່ທັນໄດ້ ນີ້ບໍ່ມີຂອງກິນຊິກິນ. ເຮົາຍ່າງເມືອກະໃກ້ຮອດບ່ອນທີ່ເຮົາລົງວາງຢານີ້ແຫຼະ. ມີແຕ່ເຮົາຊິຍ່າງເມືອເລີຍ ເພາະວ່າແຖວນີ້ນີ້ເຮົາຊິດແລ້ວ. ເຮົາຈະຍ່າງໄປທາງລັດອີກ ເພາະວ່າຖ້າເຮົາຍ່າງໄປຕາມຫ້ວຍນີ້ມັນຍາກ. ເຮົາຍ່າງທາງລັດນີ້ ເຮົາອອກຢູ່ເທິງອີກ ເຮົາຈຶ່ງລົງຫ້ວຍ. ເພາະວ່າເຮົາຍ່າງຕາມຫ້ວຍຈັ່ງໃດເຮົາກະໃສ່ເບັດລຽບຮ້ອຍວາງຢານີ້. ຕອນນີ້ເຮົາກະຍ່າງລົງຮອດຫ້ວຍອີກ ແລ້ວກໍເຮົາຈະເລີ່ມໃສ່ເບັດແຕ່ນີ້ຂຶ້ນເທິງອີກ. ບໍລິເວນນີ້ນີ້ນ້ຳມັນຈະຂຸ່ນຕະຫຼອດ. ຢູ່ນີ້ນີ້ຫ້ວຍກະຈະມີສອງສາຍອີກ, ສາຍເບື້ອງນີ້ນີ້ນ້ຳໃສ. ເບື້ອງນີ້ນີ້ນ້ຳຂຸ່ນ ເພາະວ່າຫ້ວຍເບື້ອງນີ້ນີ້ນ້ຳທີ່ມັນໄຫຼລົງແຕ່ບ້ານ. ເຮົາມາຮອດນີ້ນ້ຳແຮ່ງຂຸ່ນອີກ. ໂອ້ ແບບນີ້ນີ້ຊິບໍ່ໄດ້ກິນເຂົ້າແລ້ວຕາມເບິ່ງ. ຕາຍແລ້ວ ຕອນນີ້ກໍເວລາ 11 ໂມງແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ປາ. ເຮົາໄປກະໜ້າຈະບໍ່ໄກອີກ ແຕ່ນີ້ຂຶ້ນເທິງ ຖ້າວ່າແນວນີ້. ນີ້ແຫຼະ ບ່ອນມັນໂຮມກັນ. ຫ້ວຍເບື້ອງນີ້ນີ້ຍາວຂຶ້ນເທິງ ເຮົາຊິໄປຫ້ວຍເບື້ອງນີ້. ອັນນີ້ຄືຫ້ວຍທີ່ມັນໄຫຼແຕ່ບ້ານ ນ້ຳຂຸ່ນ ກໍຍ້ອນຫ້ວຍຕົວນີ້ແຫຼະ. ແຕ່ວ່າຈັກໜ້ອຍເຮົາກະຂຶ້ນເທິງ ແຕ່ວ່າເຮົາກັບອີກ ເຮົາຊິຍ່າງເມືອທາງນີ້ຈັກໜ້ອຍ. ວບແລ້ວ. ເອົ້າ ເອົ້າ ມັນຫຼຸດອີກແລ້ວ. ຫຼືວ່າໂຕມັນນ້ອຍບໍ່? ຫັ້ນ ມັນສວບແລ້ວ. ເອົ້າ ໂອ້ໂຫ ຫຼຸດຕະຫຼອດ. ມັນຍັງບໍ່ທັນກືນ. ມັນບໍ່ອອກມາແລ້ວ. ມັນສວບກິນຫຼາຍເທື່ອແລ້ວ. ມີແຕ່ເຮົາຊິໄປບ່ອນໃໝ່ອີກ. ໄດ້ແລ້ວ ໄດ້ໂຕໜຶ່ງ. ໂອ້ ໄດ້ກະແຕ່ໂຕນ້ອຍ ນ້ອຍໆ. ດຽວຊິແກະອອກເລີຍ. ນີ້ ໄດ້ອີກແລ້ວ. ໂຕນີ້ນີ້ໃຫຍ່ ໄດ້ສອງໂຕເລີຍພີ່ນ້ອງເອີຍ. ເພາະວ່ານ້ຳໃສນີ້ແຖວລຸ່ມຫັ້ນກະໜ້າຈະມີຄືກັນ. ມີແຕ່ເຮົາຊິແກະອອກເລີຍ. ປານີ້ເຮົາແກະລຽບຮ້ອຍ ມີແຕ່ເຮົາຈະໄປໃສ່ຕໍ່ອີກ. ໜ້າຈະບໍ່ມີແລ້ວ. ຖ້າວ່າມີນີ້ມັນອອກໄວຂະໜາດປາກັງ ຖ້າວ່າມັນບໍ່ເຫັນເຮົາ. ມີແຕ່ເຮົາຊິຂຶ້ນໄປໃສ່ຢູ່ເທິງອີກ. ຢູ່ນີ້ນີ້ມີໜອງປາເກົ່າທີ່ເຂົາເຈົ້າຂຸດໄວ້ ແຕ່ວ່າດຽວນີ້ນີ້ເຂົາບໍ່ປ່ອຍປາແລ້ວ. ໂອ້ ນ້ຳຂຸ່ນເວີຍ. ໜອງໂຕນີ້ຖ້າວ່ານ້ຳບໍ່ຂຸ່ນນີ້ມີຢູ່ປາກັງ ແຕ່ວ່າຕອນນີ້ນີ້ນ້ຳຂຸ່ນ ເພາະວ່າຄວາຍມັນລົງເກືອກຂີ້ຕົມ. ຕາຍແລ້ວ ອັນນີ້ບໍ່ໄດ້. ຊຸດກ່ອນເຮົາກະໄປແລ້ວເທື່ອໜຶ່ງ ຫ້ວຍໂຕນີ້ ຊ່ວງພາຍຸເຂົ້າ. ໂອ້ ບໍ່ໄດ້ ອັນນີ້ ມີແຕ່ເຮົາຊິຂຶ້ນເທິງອີກ. ໄດ້ອີກແລ້ວ. ໂອ້ ໂຕນີ້ກະໃຫຍ່ຄືກັນ. ມີແຕ່ເຮົາຊິແກະອອກເລີຍ. ເຮົາແກະລຽບຮ້ອຍ ມີແຕ່ເຮົາຈະລອງໃສ່ອີກ. ໜ້າຈະບໍ່ມີແລ້ວ. ຖ້າວ່າມີນີ້ມັນອອກແລ້ວ. ມີແຕ່ເຮົາຊິຍ່າງໄປຂຶ້ນເທິງອີກ. ຕອນນີ້ເຮົາກະໄດ້ຍ່າງກັບແລ້ວ. ເຮົາຍ່າງເມືອຕອນນີ້ກະໃກ້ຮອດບ່ອນຫ້ວຍທີ່ເຮົາຈະຍ່າງເມືອບ້ານ ແລະ ວັນນີ້ເຮົາກະຈະບໍ່ກິນເຂົ້າ ເນື່ອງຈາກວ່າຂອງກິນນີ້ແບບ ຖ້າວ່າເຮົາກິນນີ້ກະບໍ່ມີອີກປາຊິເອົາເມືອບ້ານ ກະເລີຍໄດ້ເອົາເມືອບ້ານເລີຍ. ຕັດສິນໃຈວ່າຊິບໍ່ກິນເຂົ້າ. ຕອນນີ້ກະເວລາ 12 ໂມງປາຍແລ້ວ. ເຮົາຍ່າງເມືອແຕ່ນີ້ຮອດບ້ານກະປະມານ 40 ປາຍນາທີ ກໍໜ້າຈະຮອດແລ້ວ. ແລ້ວເຮົາຈະເມືອຊິດເບັດຕາມຫ້ວຍທີ່ເຮົາເມືອເລີຍ. ຕອນນີ້ເຮົາຍ່າງເມືອກະຮອດຫ້ວຍທີ່ເຮົາຈະເມືອບ້ານເລີຍ. ຫ້ວຍໂຕນີ້ກະມີຄືກັນປາກັງ ແຕ່ວ່ານ້ຳມັນຂຸ່ນນີ້ ມັນໜ້າຈະບໍ່ກິນເຫຍື່ອທີ່ເຮົາໃສ່. ອັນນີ້ກໍຄືຈັກໄດທີ່ເຂົາເຮັດຕາມຫ້ວຍຕົວນີ້ ມີຫຼາຍບ່ອນເຂົາເຮັດຈັກໄດ ຈັກໄດໂມ. ແຕ່ວ່າເຂົາບໍ່ໄດ້ໃສ່ ແສງບໍ່ທັນໄດ້ມາສ້ອມ. ປາກັງມັນຢູ່ໃນນ້ຳ ເຂົາລອງເອົາເບັດມາໃສ່ ບໍ່ຮູ້ວ່າມັນຊວບກິນຫຼືບໍ່. ຖ້າວ່າມັນບໍ່ກິນນີ້ ມີແຕ່ເຮົາຊິຈັບເລີຍ. ເຮົາລອງຈັບ ເອົາມືຈັບ. ເອົ້າ ມັນບໍ່ກິນເສີຍ. ຂະໜາດນີ້ເຮົາມາວາງໄວ້ບ່ອນປາກນະ. ເອົ້າ ຖືກມັນເກາະປາກ. ມີແຕ່ເຮົາຊິຈັບແຫຼະແນວນີ້ ແຕ່ວ່າຕອນຈັບນີ້ແມ່ນເຮົາຈະບໍ່ໄດ້ຖ່າຍ ມີແຕ່ຊິເອົາມືຈັບ. ບໍ່ຮູ້ວ່າຊິໄດ້ຫຼືບໍ່ ແຕ່ທຸກຄົນຖ້າເບິ່ງເລີຍ. ໄດ້ແລ້ວທຸກຄົນ ນີ້ ກ້ວຍໂຕນີ້ນີ້ ເຮົາກະໄດ້ຈັບໂຕໜຶ່ງ ລວມໆກັນນີ້ກະໄດ້ສີ່ໂຕແລ້ວ. ຖ້າວ່າເຮົາໄດ້ 10 ປາຍໂຕນີ້ ເຮົາຈະເຮັດກິນ ແຕ່ວ່າເຮົາບໍ່ໄດ້ຮອດ 10 ໂຕນີ້. ຖ້າວ່າເຮົາເຮັດກິນກະບໍ່ມີໂຕຊິເອົາເມືອບ້ານອີກ ມີແຕ່ເຮົາຊິຍັດໃສ່ ແລ້ວກະຍ່າງເມືອອີກ. ນີ້ ໄຂ່ຂຽດ ໜ້າຈະແມ່ນໄຂ່ຂຽດຕາປາດ. ບັນຍາກາດຕາມຫ້ວຍນີ້ກະຄັກ ເພາະວ່າມື້ນີ້ກະແດດບໍ່ຄ່ອຍອອກປານໃດ. ລອງໃສ່ເລີຍ. ປາກັງນີ້ ບາງທີມັນຢູ່ຕາມຫ້ວຍໂຕນີ້ນີ້ ແບບມັນສະຫຼາດ ເພາະວ່າເຄີຍແລ້ວ ເຂົາໃສ່ ມັນບໍ່ຊວບກິນເຫຍື່ອທີ່ເຮົາໃສ່. ຖ້າວ່າມັນເຫັນໂຕເຮົານີ້ແຮງແລ້ວ. ອັນນີ້ກໍຈະແມ່ນບ່ອນເຂົາເຮັດຈັກໄດໂມຄືກັນ ແຕ່ວ່າຈັກໄດໂມນີ້ເຂົາເອົາເມືອແລ້ວ ເອົາເມືອສ້ອມຢູ່ບ້ານ. ຈັກນີ້ມັນເພ. ຖ້າວ່າເປັນສະໄໝກ່ອນນີ້ ໂອ້ ປານີ້ໂຄດຫຼາຍ ຖ້າເຂົາບໍ່ຊອດ. ດຽວນີ້ນີ້ເຂົາຊອດ ສ່ວນຫຼາຍນີ້ເຂົາຊອດ ກໍເລີຍບໍ່ມີປາ. ປາໂຕຍັງນ້ອຍອັນນີ້ກໍຕາຍເບິດ ເຂົາຊອດ. ເຮົາຜູ້ຫາແນວນີ້ແຫຼະມັນຍາກ. ເຂົາໃສ່ຈັກຫັ້ນສະບາຍຢູ່ ແຕ່ວ່າຫາໄດ້ແຕ່ເທື່ອດຽວຫັ້ນແຫຼະ. ຢູ່ເທິງຫັ້ນກະແມ່ນຈັກໄດຄືກັນ. ເຂົາເຮັດນີ້ຫຼາຍບ່ອນຈັກໄດ ຈົນສຸດເລີຍ ສຸດຫ້ວຍໂຕນີ້ແຫຼະ.